ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ບໍ່ວ່າຈະເປັນທີ່ໃດໃນໂລກນີ້, ລ້ວນແຕ່ມີເລື່ອງເລົ່າຂານສືບຕໍ່ກັນມາອັນຍາວນານ, ຈົນເປັນຕຳນານທີ່ເລື່ອງລືປະຈຳຖິ່ນ, ຈົນໄດ້ກາຍເປັນສະຖານທີ່ທ່ອງທ່ຽວຂອງຜູ້ຄົນຈາກທຸກມຸມໂລກທີ່ຕ້ອງການເຂົ້າມາສຳຜັດ ແລະ ຊຶມຊັບບັນຍາກາດ ພ້ອມກັບຟັງເລື່ອງລາວທີ່ໄດ້ຮັບການເລົ່າສືບຕໍ່ກັນມາຍາວນານຫຼາຍຮ້ອຍຫຼາຍພັນປີ. ປະເທດລາວກໍມີສະຖານທີ່ທີ່ມີຕຳນານ ເຮັດໃຫ້ນັກທ່ອງທ່ຽວຫຼັ່ງໄຫຼກັນມາທ່ຽວຊົມ ຈົນກາຍເປັນຈຸດແລນມາກແຫ່ງໜຶ່ງທີ່ປ່ຽມລົ້ນໄປດ້ວຍສັດທາຈາກປະຊາຊົນລາວ ລວມໄປເຖິງຊາວຕ່າງຊາດອີກດ້ວຍ. ແລະ ສະຖານທີ່ທີ່ຕຳນານລາວຈະມາບັນຍາຍຢູ່ນີ້ຄື ວັດສີເມືອງ ແຫ່ງນະຄອນວຽງຈັນ ປະເທດລາວ. ວັດສີເມືອງແຫ່ງນີ້ເປັນວັດຄູ່ບ້ານຄູ່ເມືອງຂອງປະຊາຊົນລາວມານານແສນນານ. ວັດສີເມືອງ ຫຼື ວັດເຈົ້າແມ່ສີເມືອງ ເປັນສະຖານທີ່ຕັ້ງຂອງສານຫຼັກເມືອງ ຫຼື ສານເຈົ້າແມ່ສີເມືອງ ແລະ ເຄີຍເປັນທີ່ປະດິດສະຖານຂອງພະພຸດທະປະຕິມາກອນ ຫຼື ພະແກ້ວມໍລະກົດ, ເຊິ່ງປັດຈຸບັນໄດ້ປະດິດສະຖານພະແກ້ວມໍລະກົດຈຳລອງ ເພື່ອສັກກາລະແທນອົງແທ້ທີ່ຖືກອັນເຊີນໄປປະເທດໄທ. ວັດສີເມືອງສ້າງຂຶ້ນໃນປີ ພ.ສ. 2106 ຫຼື ຄ.ສ. 1563 ໂດຍເຫຼົ່າເສນາອາມາດຂອງພະເຈົ້າໄຊຍະເສດຖາທິລາດ ໄດ້ລົງຄວາມຄິດເຫັນໃຫ້ສ້າງວັດສີເມືອງຢູ່ທີ່ແຫ່ງນີ້. ຕໍ່ມາຖືກກອງທັບສະຫຍາມທຳລາຍລົງໃນປີ ພ.ສ. 2371 ຫຼື ຄ.ສ. 1828. ເຊິ່ງຈາກນັ້ນກອງທັບສະຫຍາມກໍອັນເຊີນພະແກ້ວມໍລະກົດຈາກວັດສີເມືອງໄປປະດິດສະຖານທີ່ກຸງເທບ ແລະ ສ້າງວັດສີເມືອງຂຶ້ນມາໃໝ່ໃນປີ ພ.ສ. 2458 ຫຼື ຄ.ສ. 1915. ພາຍໃນວັດມີພະພຸດທະຮູບປະດິດສະຖານຢູ່ເປັນຈຳນວນຫຼວງຫຼາຍ, ແຕ່ມີພະພຸດທະຮູບຢູ່ອົງໜຶ່ງທີ່ຊຳລຸດໄປແລ້ວບາງສ່ວນຕັ້ງປະດິດສະຖານຢູ່, ເຊິ່ງພະພຸດທະຮູບອົງນີ້ເປັນທີ່ເຊື່ອຖືກັນວ່າມີຄວາມສັກສິດ. ວັດສີເມືອງ ເຊິ່ງຖືເປັນສານຫຼັກຂອງປະເທດລາວ, ມີເລື່ອງເລົ່າກັນມາວ່າ ເມື່ອສ້າງເສົາຫຼັກເມືອງ ຕ້ອງຫາຄົນອຸທິດຊີວິດລົງຂຸມຝັງເສົາຫຼັກເມືອງ, ແຕ່ຖ້າບໍ່ມີໃຜອຸທິດ, ເຈົ້າອາວາດຈະຕ້ອງອຸທິດຊີວິດເອງ. ແຕ່ໄດ້ມີນາງສີເມືອງ ເຊິ່ງທ້ອງໄດ້ 3 ເດືອນ ໄດ້ຍອມອຸທິດຕົນກະໂດດລົງໄປຢູ່ກົ້ນຂຸມເສົາຫຼັກພ້ອມກັບມ້າອີກໜຶ່ງໂຕ, ເຊິ່ງຜົວຂອງນາງກໍເສຍຊີວິດໃນສະໜາມລົບຕອນນັ້ນຄືກັນ. ວັດສີເມືອງຕັ້ງຢູ່ຖະໜົນເສດຖາທິລາດ ທາງທິດຕາເວັນອອກຂອງສະຖານທູດຝຣັ່ງ. ເປັນວັດແຫ່ງໜຶ່ງໃນນະຄອນຫຼວງວຽງຈັນ ທີ່ມີປະຊາຊົນລາວເດີນທາງໄປສັກກາລະບູຊາເປັນຈຳນວນຫຼວງຫຼາຍ. ພາຍໃນວັດສີເມືອງເປັນທີ່ຕັ້ງຂອງເສົາຫຼັກເມືອງປະຈຳນະຄອນຫຼວງວຽງຈັນ. ດ້ານໜ້າບໍລິເວນກົງກັນຂ້າມປະຕູທາງເຂົ້າວັດສີເມືອງ ມີຮ້ານຈຳໜ່າຍດອກໄມ້ທູບທຽນໃຫ້ບໍລິການ. ທາງດ້ານຕາເວັນອອກຂອງວັດສີເມືອງ ມີສວນສາທາລະນະ, ມີພະບໍລົມຮູບປັ້ນຂອງເຈົ້າມະຫາຊີວິດ ສີສະຫວ່າງວົງ ຕັ້ງຢູ່ບົນແທ່ນສູງກາງສວນສາທາລະນະ. ພະຫັດຊົງຖືສະໝຸດໃບລານທີ່ຈາລຶກປະມວນກົດໝາຍສະບັບທຳອິດຂອງລາວໄວ້. ພະບໍລົມຮູບປັ້ນຂອງເຈົ້າມະຫາຊີວິດ ສີສະຫວ່າງວົງນີ້ ເປັນຂອງຂວັນທີ່ທາງສະຫະພາບໂຊວຽດມອບໃຫ້ກ່ອນການປ່ຽນແປງການປົກຄອງ. ນັກທ່ອງທ່ຽວມັກຈະມານະມັດສະການເຈົ້າແມ່ຫຼັກເມືອງ ຫຼື ເຈົ້າແມ່ສີເມືອງ ຢູ່ວັດສີເມືອງແຫ່ງນີ້, ເຊິ່ງເປັນວັດທີ່ສັກສິດ, ມີຄົນລາວ, ໄທ ແລະ ຊາວຕ່າງຊາດໄປສັກກາລະບູຊາກາບໄຫວ້ ເພື່ອເປັນສິລິມຸງຄຸນ. ຜູ້ມາເຢືອນມັກຈະສ່ຽງໂຊກລ່ວງຊະຕາ. ຕາມຕຳນານເລົ່າຕໍ່ໆກັນມາວ່າ ແມ່ນຈະອະທິຖານຂໍຫຍັງ ກໍຈະສົມຫວັງດັ່ງປາດຖະໜາ, ຍົກເວັ້ນຂໍເລື່ອງຄວາມຮັກ ແລະ ຄູ່ຄອງເທົ່ານັ້ນ. ເຊິ່ງໃນການທີ່ຈະຂໍພອນເຈົ້າແມ່ສີເມືອງໃຫ້ສົມຫວັງດັ່ງໃຈນັ້ນ ມີຄວາມເຊື່ອວ່າ ຕ້ອງນຳຕົ້ນເຜິ້ງ, ຕົ້ນທຽນ, ເຊິ່ງໃນວັດຈະມີໃຫ້ບໍລິການ. ມີລັກສະນະເປັນທຽນແຜ່ນບາງ ເຮັດເປັນດອກໄມ້ພັນກ້ານໄມ້. ເມື່ອຈະບູຊາ ໃຫ້ນຳໄປປັກກັບກົກກ້ວຍທີ່ທາງວັດໄດ້ຈັດພື້ນທີ່ສຳລັບການກາບໄຫວ້ເອົາໄວ້. ແຕ່ຖ້າຫາກຈະເຮັດຕົ້ນເຜິ້ງຕົ້ນທຽນແບບດັ້ງເດີມມາຖວາຍເຈົ້າແມ່ສີເມືອງກໍຈະດີ, ໂດຍຜູ້ທີ່ມາຂໍພອນນັ້ນ ຕ້ອງນຳຕົ້ນເຜິ້ງຕົ້ນທຽນດັ່ງກ່າວມາກາບໄຫວ້ຂໍພອນ ແລະ ບົນບານຈາກເຈົ້າແມ່ສີເມືອງ ຈຶ່ງຈະປະສົບຜົນສຳເລັດໃນສິ່ງທີ່ຂໍ. ຄວາມເປັນມາຂອງເຈົ້າແມ່ສີເມືອງ ອີງຕາມການບອກເລົ່າສືບຕໍ່ກັນມາຈາກອະດີດເຖິງປັດຈຸບັນ, ໂດຍໄດ້ອ່ານຈາກຄຳພີໃບລານຂອງພໍ່ເຖົ້າສະໝານ, ອະດີດພະນັກງານອາວຸໂສຈາກກົມມໍລະດົກ. ພໍ່ເຖົ້າສະໝານ ເຊິ່ງເປັນສາລະວັດປະຈຳຢູ່ວັດສີເມືອງ ປັດຈຸບັນ ໄດ້ເລົ່າວ່າ ໃນອະດີດຕະການທີ່ຜ່ານມາເປັນໄລຍະເວລາ 2000 ປີ, ໃນສະໄໝກ່ອນມີພະອໍລະຫັນອົງໜຶ່ງ ໄດ້ນຳໄທຟ້າປະຊາຊົນເຜົ່າຈານ ພ້ອມພະລືສີອົງໜຶ່ງ ມາຈັດຕັ້ງຢູ່ບໍລິເວນນີ້, ຫວັງຈະມາສ້າງບ້ານແປງເມືອງ, ເພາະເຫັນສະຖານທີ່ແຫ່ງນີ້ເໝາະສົມໃນການສ້າງວັດຢູ່ບໍລິເວນນີ້. ພະລືສີໄດ້ສັ່ງໃຫ້ເສນາອາມາດ ພ້ອມດ້ວຍໄພ່ຟ້າປະຊາກອນ ໄປຫາຫີນທີ່ເໝາະສົມແກ່ການເອົາມາເປັນເສົາບ້ານເສົາເມືອງ. ເຫຼົ່າເສນາອາມາດໄດ້ອອກຫາເສົາຫີນດັ່ງກ່າວທີ່ພູພະມັງເປັນເວລາ 3 ເດືອນ. ຫຼັງຈາກໄດ້ເສົາຫີນມາເຖິງແລ້ວ, ກໍໄດ້ໃຫ້ເສນາອາມາດທັງຫຼາຍໄປຕີຄ້ອງຮ້ອງປ່າວ ປະກາດທົ່ວຮ້ອຍເອັດເຈັດຫົວເມືອງ, ຄົ້ນຫາຄົນທີ່ຈະມາເປັນພໍ່ບ້ານແມ່ເມືອງ. ເມື່ອມະຫາອຸປະລາດໄດ້ປ່າວປະກາດໄປເຖິງເຂດບ້ານໂສກໃຫຍ່, ມີນາງຄົນໜຶ່ງມາສະເໜີຊື່ວ່າ ນາງສີ. ນາງສີໄດ້ຍິນສຽງປ່າວປະກາດຂອງມະຫາອຸປະລາດ, ນາງກໍຄິດຢາກຈະເປັນພໍ່ບ້ານແມ່ເມືອງ. ໃນຂະນະນັ້ນ, ນາງເອງກໍໄດ້ຕັ້ງຄັນຄົບ 9 ເດືອນ, ໃກ້ຈະຄອດລູກ, ແຕ່ນາງກໍໄປຂໍອະນຸຍາດຈາກສາມີຂອງນາງ ກໍບໍ່ວ່າຫຍັງ. ຫຼັງຈາກມະຫາອຸປະລາດໄດ້ຍິນຂໍ້ຕົກລົງຂອງນາງແລ້ວ, ທ່ານກໍເລີຍສັ່ງໃຫ້ເສນາອາມາດນຳເອົາມ້າສີຂາວໂຕໜຶ່ງໄປໃຫ້ນາງສີຂີ່ເຂົ້າມາໃນສະຖານທີ່ແຫ່ງນີ້. ໃນວັນອັງຄານເດືອນ 9 ປີຂານ, ເມື່ອນາງສີຂີ່ມ້າມາເຖິງແລ້ວ, ທາງມະຫາອຸປະລາດກໍໄດ້ທຳພິທີໃຫ້ນາງສີມາຮັບສິນແປດຈາກທ່ານລືສີ. ເມື່ອເສັດສິ້ນແລ້ວ, ນາງກໍໄດ້ອະທິຖານຢູ່ທີ່ປາກຂຸມທີ່ຈະຝັງຫຼັກເມືອງນັ້ນ. ຕອນນັ້ນ, ນາງໄດ້ອະທິຖານກັບລູກໃນທ້ອງຂອງນາງວ່າ, ລູກເອີຍ, ແມ່ຈະເປັນແມ່ບ້ານແມ່ເມືອງໃນທີ່ນີ້. ຖ້າລູກບໍ່ພໍໃຈຈະຢູ່ກັບແມ່, ໃຫ້ລູກອອກຈາກທ້ອງແມ່ໄປຢູ່ທີ່ອື່ນເດີ້. ຫຼັງຈາກທີ່ກ່າວອະທິຖານແລ້ວ, ນາງສີກໍໄດ້ກະໂດດລົງຂຸມໄປ. ພວກເສນາອາມາດທີ່ເຮັດພິທີກໍພາກັນຕັດເຊືອກຫວາຍທີ່ມັດເສົາຫີນທັນທີ. ເສົາຫີນທີ່ຕົກລົງໄປກະແທກທີ່ທ້ອງຂອງນາງສີ, ໂດຍລູກໃນທ້ອງຂອງນາງກໍໄດ້ກະເລັນຂຶ້ນມາປາກຂຸມ. ພະມະຫາອຸປະລາດເຫັນດັ່ງນັ້ນ, ເລີຍໃຫ້ນາງສະໜົມສີ່ນາງນຳມາລ້ຽງ. ສ່ວນນາງສີກໍໄດ້ເສຍຊີວິດຢູ່ພາຍໃຕ້ເສົາຫີນຫຼັກເມືອງຈົນຮອດປັດຈຸບັນນີ້. ລູກຊາຍຂອງນາງສີທີ່ນາງສະໜົມທັງສີ່ນຳໄປລ້ຽງ ມີຊື່ວ່າ ບຸນຄົງ ກົງສະເລັນ. ເມື່ອອາຍຸໄດ້ 7 ປີ ກໍໄດ້ມາບວດເປັນສາມະເນນທີ່ວັດແຫ່ງນີ້. ຕໍ່ມາກໍໄດ້ມີສົງຄາມເກີດຂຶ້ນ, ເຮັດໃຫ້ສະຖານທີ່ແຫ່ງນີ້ຖືກຖິ້ມຮ້າງກວ່າ 600 ປີ. ວັດແຫ່ງນີ້ໄດ້ຖືກປົກຄຸມດ້ວຍກົກໄຮ ແລະ ປ່າທຶບ, ເຮັດໃຫ້ຫຼົງເຫຼືອຈາກສົງຄາມມາໄດ້. ຕໍ່ມາໄດ້ມີພະຍາອົງໜຶ່ງ ພ້ອມດ້ວຍໄພ່ຟ້າປະຊາກອນ ໄດ້ເດີນທາງລ່ອງນ້ຳຂອງ ລົງມາພັກທີ່ຫາດລ່ອນຈັນ, ກໍມີຊາວບ້ານແຖວນັ້ນເຂົ້າໄປສອບຖາມວ່າ ທ່ານມາຈອດແພເຮັດຫຍັງ? ກໍໄດ້ຄຳຕອບວ່າ ຈະມາສ້າງບ້ານແປງເມືອງຢູ່ທີ່ນີ້. ພວກຊາວບ້ານກໍເລີຍບອກວ່າ ບ່ອນສະຖານແຫ່ງນີ້ມີເຈົ້າມີຈອມ, ໃຫ້ພວກທ່ານພາກັນໄປຄຸ້ມຫົວດອນບ່ອນນັ້ນ. ພະຍາກໍເລີຍມາເຫັນສະຖານທີ່ແຫ່ງນີ້ເປັນທີ່ເໝາະສົມ, ເລີຍຕັ້ງກອງທັບພ້ອມສ້າງບ້ານແປງເມືອງມາຈົນເຖິງປັດຈຸບັນ. ບາງຕຳນານກໍເລົ່າສືບຕໍ່ກັນມາອີກວ່າ ເມື່ອກ່ອນທີ່ປະເທດລາວຈະສ້າງຫຼັກເມືອງຂອງນະຄອນວຽງຈັນນັ້ນ, ກ່ອນຈະມີພິທີລົງເສົາຫຼັກເມືອງ ກໍໄດ້ມີການຂຸດຂຸມຫຼັກເມືອງເອົາໄວ້. ຊາວບ້ານເອງກໍໄດ້ພາກັນນຳຊັບສິນທີ່ມີຄ່າຕ່າງໆ, ບໍ່ວ່າຈະເປັນເຄື່ອງເພັດ, ທອງ, ຄຳ, ເງິນ, ນາກ ແລະ ອື່ນໆ ມາໂຍນລົງຂຸມຕາມຄວາມເຊື່ອ ແລະ ຄວາມສັດທາ. ໂດຍຂະນະດຽວກັນ, ທາງການກໍປ່າວປະກາດຈະເຮັດພິທີໂດຍການຝັງຄົນທັງເປັນທີ່ຂຸມເສົາຫຼັກເມືອງ, ເຊິ່ງໃນເວລານັ້ນໄດ້ມີສາວຄົນໜຶ່ງຊື່ວ່າ ສີເມືອງ, ກຳລັງທ້ອງອ່ອນໆໄດ້ປະມານ 3 ເດືອນ, ໄດ້ຍິນປະກາດຂອງທາງການ, ຈຶ່ງສະເໜີໂຕໄປເປັນຜີເຝົ້າຂຸມ. ເພາະນ້ອຍໃຈຜົວວ່າຜົວບໍ່ຮັກ, ຄອຍທີ່ຈະຫ້າມບໍ່ໃຫ້ນາງອອກຈາກບ້ານ, ລວມເຖິງບໍ່ໃຫ້ຄົບຄ້າສະມາຄົມກັບໃຜ. ນາງຈຶ່ງຕັດສິນໃຈເຂົ້າຮ່ວມຂະບວນ ແລະ ໄດ້ຍ່າງວົນສາມຮອບທີ່ປາກຂຸມ ແລ້ວກະໂດດລົງຂຸມໄປໃນທັນທີ. ພາມໃນພິທີເບິ່ງເລີກຍາມ ເຫັນວ່າເໝາະສົມແນວນັ້ນ, ຈຶ່ງຍູ້ມ້າສີຂາວທີ່ຜູກໄວ້ເພື່ອປະກອບພິທີດັ່ງກ່າວຕາມນາງລົງໄປ. ແລ້ວນຳເສົາຫຼັກເມືອງປ່ອຍລົງຂຸມ. ນາງສີເມືອງຈຶ່ງຖືກຝັງທັງເປັນ ພ້ອມລູກໃນທ້ອງ ແລະ ມ້າໜຶ່ງໂຕ. ເລື່ອງນີ້ກໍກາຍເປັນຕຳນານຂອງການສ້າງສານເຈົ້າແມ່ສີເມືອງອັນສັກສິດ ທີ່ຢູ່ໃນວັດສີເມືອງມາຈົນເຖິງປັດຈຸບັນນີ້. ໃນການບັນຍາຍຂອງວັດເຈົ້າແມ່ສີເມືອງກໍຈົບລົງພຽງເທົ່ານີ້. ຫາກຂໍ້ມູນຍັງບໍ່ຄົບຖ້ວນ ຫຼື ຂາດຕົກບົກຜ່ອງປະການໃດ, ຕຳນານລາວຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ຖ້າມັກ, ຢ່າລືມກົດໄລ້ກົດແຊ ເພື່ອເປັນກຳລັງໃຈໃນການເຮັດຄລິບໃໝ່ໆໃນຄັ້ງຕໍ່ໄປ. ກົດຊັບສະໄຄຣບ໌ ແລະ ກະລິ່ງ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.